ມື້ນີ້ເນາະ ພົມມາລີກະພໍດີໄປຢາມສ່ຽວ ໄປຫຼິ້ນນຳສ່ຽວມາເນາະ ເພາະວ່າສ່ຽວນອນໂຮງໝໍຢູ່ໂຮງໝໍ 103 ເນາະ ໄປຢາມສ່ຽວມາ ແລ້ວກະພໍດີມາຮອດກາງທາງເນາະ ເຫັນເຂົາເຈົ້າຂາຍໝາກມ່ວງ ກິໂລໜຶ່ງ 10,000 ກີບທຸກຄົນ ໝາກມ່ວງໜ່ວຍບັກໃຫຍ່ ແຊບໆ ແຖມເຮົາຊື້ 50,000 ໃຫ້ 6 ໂລເນາະ ຖືວ່າ 6 ໂລ 50,000 ເນາະທຸກຄົນ ໄດ້ເຕັມກະແຕ່ງນີ້ເລີຍເນາະ 6 ໂລ. ນັ້ນພົມມາລີກະມາປອກໃສ່ກ່ອງເນາະ ປອກໃສ່ກ່ອງແລ້ວເຮົາກະເອົາມາໃສ່ຕູ້ເຢັນໄວ້ກິນຫວານໆ ເຢັນໆ ສົ້ມໆ ຫວານໆ ໜ້ອຍໜຶ່ງເນາະ ກິນແຊບໆ ທຸກຄົນ. ບໍ່ຮູ້ວ່າໝາກມ່ວງພັນອີ່ຫຍັງເນາະ ອັນນີ້ໜ່ວຍໃຫຍ່ກະດໍກະເດ ໜ່ວຍໜຶ່ງເກືອບໄດ້ໂລເນາະທຸກຄົນ ໜ່ວຍໜຶ່ງນະເກືອບໄດ້ໂລ. ຜູ້ດຽວກິນນີ້ຈະບໍ່ເບິດເນາະ ໜ່ວຍໜຶ່ງນີ້ເນາະ ສອງແມ່ລູກກິນກະຍັງເກືອບບໍ່ຢາກເບິດແລ້ວ ໜ່ວຍໃຫຍ່ ໜ່ວຍໃຫຍ່ຫຼາຍເນາະທຸກຄົນ ໜ່ວຍບັກໃຫຍ່ພຸ້ນນະ ຕາແຊບ ຕາແຊບທຸກຄົນ ແຕ່ກະແຊບອີ່ຫຼີເດ້ ແຊບ ຄິດວ່າບໍ່ແຊບ ມາປອກກິນ ແຊບເວີຍ ແຊບ ສົ້ມໆ ຫວານໆ ນະມັນແຊບເນາະທຸກຄົນ ຖ້າວ່າເປັນສົ້ມໆ ຫວານນະກະແຊບ ຖ້າວ່າມີແຕ່ຫວານຈ້ອຍລ່ອຍຊີ້ນະ ມັນກະບໍ່ແຊບເນາະ ບໍ່ມີລົດຊາດເນາະ ມີແຕ່ລົດຊາດຫວານ ມັນກະກິນບໍ່ແຊບ ອັນນີ້ຫັ້ນມີລົດຊາດສົ້ມແດ່ຫວານແດ່ ແຊບ ເປັນຕາກິນຢູ່. 6 ໂລ 50,000 ທຸກຄົນ ຖືກແທ້ຖືກວ່າ 6 ໂລ 50,000. ອາທິດທີ່ແລ້ວນີ້ ພົມມາລີໄປຊື້ຢູ່ຕົ້ນຂະເຈົ້າເນາະ 10 ໂລ 150,000 ກະຍັງວ່າຖືກແລ້ວ ອັນນັ້ນແມ່ນໝາກມ່ວງຂຽວສະເຫວີຍເນາະ ຊື້ຝາກເມືອໃຫ້ແມ່ຢູ່ຊຽງຂວາງ 10 ໂລ 150,000 ພົມມາລີກະຍັງວ່າຖືກແລ້ວ ອັນນີ້ແຮ່ງ 6 ໂລ 50,000 ຍິ່ງຖືກເນາະ ກະແຊບຄືກັນເນາະ ແຊບໄປຄົນລະຢ່າງ. ຂຽວສະເຫວີຍນີ້ຈະຫວານມັນເນາະ ແຕ່ບໍ່ມີລົດສົ້ມເນາະ ແຕ່ວ່າໂຕນີ້ຫັ້ນມີລົດສົ້ມແດ່ໜ້ອຍໜຶ່ງ ກະແຊບໄປຄົນລະຢ່າງທຸກຄົນ ແຊບ ແຊບ ເປັນຕາກິນຢູ່ເນາະ ເປັນຕາຊື້ມາໄວ້ກິນຢູ່ ເພາະວ່າເຮົາກິນໝາກໄມ້ຕາມລະດູການນີ້ ມັນກະຈະມີຜົນດີເນາະ ຄືເຮົາຈະບໍ່ຕ້ອງໄດ້ກິນສານເຄມີຫຼາຍເນາະ ໝາກໄມ້ຕາມລະດູການນີ້ ມັນກະຈະບໍ່ມີສານເຄມີຫຼາຍປານໃດເນາະທຸກຄົນ ເປັນຕາຊື້ກິນໄດ໋ເນາະ.